ຊິແລ້ວເດ້. ອ່ານສີຂາວເນາະ ພີ່ນ້ອງ ອ່ານສີເຫຼືອງເນາະ. ພະເຢຊູຊົງກ່າວວ່າ ຢ່າກັງວົນກ່ຽວກັບຊີວິດຂອງເຈົ້າ, ສິ່ງທີ່ເຈົ້າຈະກິນ ຫຼື ສິ່ງທີ່ເຈົ້າຈະນຸ່ງຫົ່ມ. ສຳລັບຊີວິດຂອງເຈົ້າແມ່ນຫຼາຍກວ່າອາຫານ, ຫຼາຍກວ່າເຄື່ອງນຸ່ງຫົ່ມ. ພວກເຮົາມາເພື່ອຊອກຫາສິ່ງທີ່ຢັ້ງຢືນ, ເພື່ອປົດປ່ອຍຄວາມກັງວົນ ແລະ ຫາຍໃຈເລິກໆເອົາໃນຫົວພະຄຸນ. ພະເຈົ້າຊົງຮູ້ສິ່ງທີ່ພວກເຮົາຕ້ອງການ ກ່ອນທີ່ພວກເຮົາຈະຂໍ. ສະນັ້ນ, ຂໍໃຫ້ພວກເຮົາສະແຫວງຫາອານາຈັກຂອງພະອົງກ່ອນ ແລະ ຊອກຫາທີ່ພັກຜ່ອນໃນການດູແລຂອງພະອົງ. ຂໍໃຫ້ພວກເຮົາຮ່ວມກັນເພື່ອຈົດຈຳສິ່ງທີ່ເປັນຄວາມຈິງ. ພວກເຮົາຢູ່ໃນອ້ອມກອດ, ພວກເຮົາຢູ່ໃນຄວາມຮັກ, ພວກເຮົາຢູ່ໃນບ້ານຂອງເຮົາ. ຂໍໃຫ້ເຮົານະມັດສະການພະເຈົ້າ ຜູ້ຊົງປະທານວັນນີ້ໃຫ້ພວກເຮົາ. ອາເມນ. ສະບາຍດີພີ່ນ້ອງທຸກຄົນ. ຂອບຄຸນພະເຈົ້າຜູ້ຊົງນຳພາພວກເຮົາເຂົ້າມານຳກັນ ໃຫ້ເຮົາພາກັນໃຫ້ກຳລັງໃຈຊຶ່ງກັນແລະກັນ. ເຮັດຫຍັງບໍ່ໄດ້ ຄວາມຮັກ ຄວາມອົດທົນ ແລະ ໃຫ້ອະໄພ. ເອົາໂຕນີ້ກ່ອນໜ້ອຍໜຶ່ງເນາະ. ຂໍເຊີນຫົວໃຈອະທິຖານ. ໂອ້ ຂ້າແດ່ພະບິດາເຈົ້າ ຜູ້ຊົງສະຖິດເປັນຟ້າສະຫວັນ ຜູ້ຊົງສ້າງໂລກ ສ້າງສິ່ງທັງປວງ. ພະອົງຊົງເປັນພະເຈົ້າທີ່ແສນດີ, ພະອົງມີຄວາມຮັກ, ຄວາມເມດຕາ, ມີຊີວິດ, ມີລິດອຳນາດຕັ້ງຢູ່ແຕ່ເປັນນິດ. ຂອບຄຸນທີ່ພະອົງຊົງນຳພາພວກຂ້າພະອົງເຂົ້າມານຳກັນຂອງເຈົ້າໃນວັນນີ້. ຂໍພະອົງຊົງສະຖິດຢູ່ທ່າມກາງພວກຂ້າພະອົງ ແລະ ຂໍພະອົງຊົງອວຍພອນແກ່ພວກຂ້າພະອົງທຸກໆຄົນ ບໍ່ວ່າຢູ່ໃນພະແນກໃດ ແລະ ກໍຂໍໃຫ້ວຽກງານຂອງພະອົງເຈົ້າສຳເລັດໄປດ້ວຍດີ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງ ຜູ້ເຈັບໄຂ້ໄດ້ປ່ວຍ ຜູ້ຢູ່ນອນຢູ່ໂຮງບານເຮືອນໂຮງໝໍທົ່ວໂລກນີ້ ກໍຂໍພະອົງຊົງຢຽບມາຊີວິດຂອງພະອົງແຕ່ຕ້ອງພີ່ນ້ອງນັ້ນ ຂໍໃຫ້ຫາຍເຈັບສະໄຂ້ຂອງໂລຄາ ມີຄວາມເຊື່ອຄວາມຫວັງ ແລະ ທຸກຄົນໄດ້ຮັບຄຳຕອບອະທິຖານຈາກພະອົງ ພວກຂ້າພະອົງເຊັ່ນດຽວ ກໍມີຄວາມເຊື່ອຄວາມຫວັງຂຶ້ນໄປເລື້ອຍໆ ບໍ່ໃຫ້ມີການທ້ອແທ້ສິ່ງໃດ. ຕອນນີ້ພວກຂ້າພະອົງຂໍອະທິຖານເພື່ອຍາດຕິພີ່ນ້ອງທີ່ເດີນທາງມາ ກໍຂໍພະອົງຊົງນຳພາເພິ່ນໄປມາໃຫ້ດ້ວຍຄວາມປອດໄພ. ຕໍ່ໄປພວກຂ້າພະອົງຈະໄດ້ຢູ່ນຳກັນຂອງເຈົ້າ ຂໍໃຫ້ພະອົງຊົງນຳພາທຸກໆຄົນດ້ວຍ ແລະ ອາຈານທີ່ຈະມາເປັນການປະກອບນັ້ນ ຂໍພະອົງຊົງນຳພາເພິ່ນ ຂໍມອບທຸກສິ່ງທຸກຢ່າງໄວ້ກັບພະອົງເປັນຜູ້ຊົງນຳ. ຂໍໃຫ້ພະອົງໄດ້ຮັບກຽດໃນວັນນີ້ດ້ວຍສຸດອົກສຸດໃຈ. ພວກຂ້າພະອົງອະທິຖານດ້ວຍຄວາມເຊື່ອ ຄວາມຫວັງ ຄວາມຫວັງໃຈ ດ້ວຍພະນາມພະເຢຊູຄຣິດເຈົ້າ. ອາເມນ. ອາເມນ. ດີເຈົ້າທຸກທ່ານເນາະ. ຂອບຄຸນພະເຈົ້າທີ່ວ່າມື້ນີ້ໄດ້ມາພໍ້ກັນອີກເນາະ. ຂອບຄຸນພະເຈົ້າທີ່ໃຫ້ມີຊີວິດ ແລະ ລົມຫາຍໃຈ ທີ່ໄດ້ນຳພວກເຮົາມາສັນລະເສີນພະເຈົ້າຮ່ວມກັນເນາະ. ພວກເຮົາກໍຮູ້ແລ້ວວ່າການອະທິຖານນີ້ສຳຄັນທຸກມື້ທຸກວັນເນາະ. ແລ້ວກໍພວກເຮົາກໍຂອບໃຈນຳພໍ່ແມ່ພີ່ນ້ອງທຸກຄົນທີ່ອະທິຖານເພື່ອພວກຂ້ານ້ອຍ ທຸກຄົນຢູ່ທີ່ນີ້ ແລ້ວກໍທຸກຄົນທົ່ວໂລກເນາະ ເພາະວ່າພວກເຮົາມະນຸດຕ້ອງການພະເຈົ້າ ແລະ ພວກເຮົາມະນຸດຕ້ອງການເຊິ່ງກັນແລະກັນ. ຂໍໃຫ້ເຊີນພໍ່ແມ່ພີ່ນ້ອງທຸກຄົນຮ່ວມໃຈກັນອະທິຖານເນາະ. ຂອບຄຸນພະເຢຊູສຳລັບວັນໃໝ່, ຂອບຄຸນທີ່ພະອົງເຈົ້ານຳພາພວກຂ້ານ້ອຍທຸກໆວິນາທີ ທຸກໆເວລາ ໃຫ້ພວກຂ້ານ້ອຍໄດ້ມີຊີວິດ ໄດ້ມານະມັດສະການພະເຈົ້າໃນເຊົ້າວັນນີ້ຢູ່ທີ່ນີ້ ແລະ ຫຼາຍໆຄົນທີ່ບໍ່ໄດ້ມີໂອກາດມາໃນວັນນີ້ ກໍຂໍໃຫ້ເຂົາເຈົ້າໄດ້ມີໂອກາດໃນວັນຂ້າງໜ້າ. ແລະ ບາງຄົນກໍຍັງບໍ່ຮູ້ເລື່ອງພະເຢຊູ ກໍຂໍໃຫ້ເຂົາເຈົ້າໄດ້ຍິນໄດ້ຟັງ ເພື່ອເຂົາເຈົ້າຈະໄດ້ຮັບສັນຕິສຸກອັນຍິ່ງໃຫຍ່ ຄວາມສຸກທີ່ແທ້ຈິງ ເພາະວ່າພະເຢຊູເປັນຄວາມສຸກທີ່ແທ້ຈິງ ແລະ ພະອົງເຈົ້າ ພະເຢຊູເຈົ້າເປັນຄວາມຫວັງຂອງພວກຂ້ານ້ອຍ ທີ່ວ່າວັນໜຶ່ງພວກຂ້ານ້ອຍກໍຈະໄດ້ໄປສະຫວັນຊັ້ນຟ້ານຳກັນຢູ່ທີ່ນັ້ນ. ແລະ ພວກຂ້ານ້ອຍກໍຂອບຄຸນທີ່ພະອົງເຈົ້າໄດ້ທຳທຸກສິ່ງຢ່າງແທນບາບພວກຂ້ານ້ອຍເທິງໄມ້ກາງແຂນ, ຍ້ອນວ່າພະຄຸນ ແລະ ຄວາມຮັກຂອງພະອົງເຈົ້ານັ້ນ ພວກຂ້ານ້ອຍຈຶ່ງມີຊີວິດຢູ່. ແລະ ສຳລັບເຊົ້າວັນນີ້ ພວກຂ້ານ້ອຍກໍອະທິຖານ ຂໍໃຫ້ທຸກສິ່ງຢ່າງທີ່ພວກຂ້ານ້ອຍຈະທຳ ກໍຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງເຈົ້າໃນວັນນີ້ ແລະ ທຸກໆວັນ ເພື່ອໃຫ້ພະເຢຊູໄດ້ຮັບກຽດ. ແລະ ພວກຂ້ານ້ອຍກໍຂອບຄຸນພະເຢຊູ ທີ່ພະເຈົ້າໄດ້ໃຫ້ພວກຂ້ານ້ອຍໄດ້ຮູ້ຈັກເລື່ອງພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າ ແລະ ຂອບຄຸນທີ່ພະວິນຍານບໍລິສຸດຂອງອົງພະເຢຊູຄຣິດເຈົ້າສະຖິດຢູ່ທີ່ນີ້ທ່າມກາງພວກຂ້ານ້ອຍ ແລະ ຢູ່ໃນໃຈພວກຂ້ານ້ອຍທຸກເວລາຕະຫຼອດ 24 ຊົ່ວໂມງ. ແລະ ຕໍ່ໄປພວກຂ້ານ້ອຍກໍຂໍມອບວັນເວລານີ້ໃຫ້ກັບພະອົງເຈົ້າ ແລະ ທຸກສິ່ງຢ່າງພວກຂ້ານ້ອຍທຳທຸກມື້ທຸກວັນ ກໍຂໍໃຫ້ພະເຢຊູໄດ້ຮັບກຽດ. ພວກຂ້ານ້ອຍອະທິຖານມອບທຸກສິ່ງຢ່າງໃນພະນາມພະເຢຊູຄຣິດເຈົ້າ ແລະ ຕໍ່ໄປພວກຂ້ານ້ອຍກໍຈະໄດ້ອະທິຖານຮ່ວມກັນ ຕາມພະເຢຊູໄດ້ສອນໃຫ້ພວກຂ້ານ້ອຍໃນພະທຳຄຳພີໄດ້ກ່າວວ່າ: ຂ້າແດ່ພະບິດາຂອງຂ້າພະອົງທັງຫຼາຍ ຜູ້ຊົງສະຖິດໃນສະຫວັນ, ຂໍໃຫ້ພະນາມຂອງພະອົງເປັນທີ່ເຄົາລົບບູຊາ, ຂໍໃຫ້ລາຊະອານາຈັກຂອງພະອົງຜ່ານມາສູ່, ຂໍໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃນສະຫວັນເປັນຢ່າງໃດ ກໍຂໍໃຫ້ເປັນຢ່າງນັ້ນທີ່ແຜ່ນດິນໂລກ. ຂໍຊົງໂປດປະທານອາຫານປະຈຳວັນໃຫ້ແກ່ຂ້າພະອົງທັງຫຼາຍໃນກາລະວັນນີ້. ຂໍຊົງໂປດຍົກໂທດໃຫ້ແກ່ຂ້າພະອົງ ເໝືອນຂ້າພະອົງໄດ້ຍົກໂທດໃຫ້ແກ່ຜູ້ເຮັດຜິດຕໍ່ຂ້າພະອົງນັ້ນ. ແລະ ຂໍຢ່າພາຂ້າພະອົງເຂົ້າໄປໃນການທົດລອງ, ແຕ່ຂໍຊົງໂປດໃຫ້ພົ້ນຈາກການຊົ່ວຮ້າຍ. ເຫດວ່າລາຊະອານາຈັກ, ລິດອຳນາດ ແລະ ພະລັດສະໝີ ກໍເປັນຂອງພະອົງສືບໆໄປເປັນນິດ. ອາເມນ. ຕໍ່ໄປເປັນເວລາເອົາຖວາຍແດ່ພະເຈົ້າເນາະ. ເຊີນພີ່ນ້ອງຕັ້ງໃຈຖວາຍສັງ ຂອບພະຄຸນພະອົງ ທີ່ພວກຂ້ານ້ອຍທຸກຄົນມີຊີວິດຢູ່, ພວກຂ້ານ້ອຍມີຊີວິດຢູ່ໄດ້ ຍ້ອນພະຄຸນພະອົງ. ແລະ ສະຖານທີ່ແຫ່ງນີ້ກໍຢູ່ໃນໂດຍພະອົງ. ພວກຂ້ານ້ອຍຂາດພະອົງບໍ່ໄດ້ແມ້ແຕ່ວິນາທີດຽວ. ວັນເດືອນປີຜ່ານໄປ, ເວລາກໍເໝືອນກັບນ້ຳໄຫຼ. ພວກພີ່ນ້ອງທີ່ວ່າທ່ານບໍ່ໄດ້ຮູ້ຈັກພະເຈົ້າ ກໍຂໍເຊີນເຂົ້າມາຫາພະເຈົ້າ ເພື່ອຈະເປັນຫົນທາງໃນຊີວິດປະຈຳວັນ ແລະ ໃນຊີວິດຕໍ່ໆໄປ ຈົນກວ່າຈະເຖິງວັນນັ້ນ. ຊັບສິນເງິນທອງທີ່ພະອົງໃຫ້ຮູ້ທີ່ປັນຍາຫາມາໃຫ້ນັ້ນ, ພວກຂ້ານ້ອຍກໍຈະຖວາຍໄປໃຊ້ໃນວຽກງານຕ່າງໆຂອງພະອົງ. ຜູ້ທີ່ມີຖວາຍ ຫຼື ບໍ່ມີຖວາຍ ກໍຂໍໃຫ້ພະເຈົ້າຊົງທອດເທພະພອນໃຫ້ແກ່ທຸກໆຄົນດ້ວຍ. ພວກຂ້ານ້ອຍຂໍສຸຂະພາບ, ຂໍສະຕິປັນຍາມາຈາກພະອົງ. ຂໍພະວັດຈະນະຂອງພະອົງໄວ້ຢູ່ໃນຫົວໃຈ, ຮັກພະອົງ, ຮັກສຸດຫົວໃຈ, ຮັກເພື່ອນບ້ານເໝືອນຮັກຕົນເອງ. ຂໍ້ນີ້ພວກຂ້ານ້ອຍອ້ອນວອນອະທິຖານໃນພະນາມພະເຢຊູຄຣິດເຈົ້າ. ອາເມນ. ພະເຈົ້າ, ພະອົງຜູ້ເປັນດ້ວຍຄວາມຮັກ, ພວກຂ້ານ້ອຍບໍ່ໄດ້ຖືກກຳນົດໂດຍຄວາມຂາດແຄນ, ແຕ່ໂດຍການດູແລຂອງພະອົງທີ່ບໍ່ເຄີຍແຫ້ງແລ້ງ, ໂດຍຮັບເອົາຂອງຖວາຍເຫຼົ່ານີ້ ແລະ ຊົງອວຍພະພອນ, ເພາະຂອງຖວາຍເຫຼົ່ານີ້ມາຈາກຄວາມໄວ້ວາງໃຈ ແລະ ສິດເສລີພາບທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍ. ພວກຂ້ານ້ອຍຖວາຍເຄື່ອງບູຊາ ໂດຍຮູ້ວ່າພະອົງຈະຊົງຫຼໍ່ຫຼອມຂອງຖວາຍເຫຼົ່ານີ້ໃຫ້ກາຍເປັນອານາຈັກຂອງພະອົງ, ການໄດ້ເຫັນຄວາມດີຂອງພະອົງ ແລະ ກ້າວໄປສູ່ສັນຕິສຸກຂອງພະອົງ. ອາເມນ. ນມັດທາຍບົດທີ 6 ຂໍ້ທີ 25 ເຖິງ 34 ເພິ່ນໄດ້ມີຫົວຂໍ້ວ່າ ເລື່ອງຄວາມກະວົນກະວາຍເນາະ. ດ້ວຍເຫດນັ້ນ ເຮົາຈຶ່ງບອກທ່ານທັງຫຼາຍວ່າ ຢ່າກະວົນກະວາຍເຖິງຊີວິດຂອງຕົນວ່າຈະກິນຫຍັງ, ຈະດື່ມຫຍັງ ແລະ ຢ່າກະວົນກະວາຍເຖິງຮ່າງກາຍຂອງຕົນວ່າຈະນຸ່ງຫຍັງ. ຊີວິດກໍລື່ນກວ່າອາຫານບໍ່ແມ່ນຫຼື? ແລະ ຮ່າງກາຍກໍລື່ນກວ່າເຄື່ອງນຸ່ງຫົ່ມບໍ່ແມ່ນຫຼື? ຈົ່ງເບິ່ງນົກປ່າ, ມັນບໍ່ໄດ້ຫວ່ານ, ບໍ່ໄດ້ກ່ຽວ, ບໍ່ໄດ້ເກັບໂຮມໃສ່ເລົ້າໄວ້, ແຕ່ພະບິດາຂອງທ່ານຜູ້ຊົງສະຖິດຢູ່ໃນສະຫວັນກໍຍັງຊົງລ້ຽງນົກນັ້ນ. ພວກທ່ານປະເສີດຫຼາຍກວ່ານົກບໍ່ແມ່ນຫຼື? ມີໃຜໃນພວກທ່ານໂດຍຄວາມກະວົນກະວາຍອາດຕໍ່ຊີວິດຂອງຕົນໃຫ້ຍາວອອກໄປອີກຈັກສອກໜຶ່ງໄດ້ຫຼື? ເປັນສັນໃດທ່ານທັງຫຼາຍຈຶ່ງກະວົນກະວາຍເຖິງເຄື່ອງນຸ່ງຫົ່ມ? ຈົ່ງສັງເກດເບິ່ງດອກໄມ້ໃນທົ່ງວ່າມັນຈະເລີນໃຫຍ່ຂຶ້ນຢ່າງໃດ. ມັນບໍ່ໄດ້ເຮັດການ, ບໍ່ໄດ້ເຂັນຝ້າຍ. ແຕ່ເຮົາບອກທ່ານທັງຫຼາຍວ່າ ເຖິງແມ່ນກະສັດໂຊໂລໂມນເມື່ອບໍລິບູນດ້ວຍສະຫງ່າລາສີ ກໍບໍ່ໄດ້ຊົງເຄື່ອງງາມທໍ່ດອກໄມ້ເຫຼົ່ານີ້ດອກໜຶ່ງ. ຖ້າພະເຈົ້າຊົງຕົກແຕ່ງຫຍ້າທີ່ທົ່ງຢ່າງນັ້ນ, ຊຶ່ງເປັນຢູ່ມື້ນີ້ ແລະ ມື້ໜ້າຕ້ອງຖືກຖິ້ມໃສ່ເຕົາໄຟ, ໂອ້ ຜູ້ມີຄວາມເຊື່ອນ້ອຍເອີຍ, ພະອົງຈະບໍ່ຊົງຕົກແຕ່ງທ່ານຫຼາຍກວ່ານັ້ນອີກຫຼື? ເຫດສະນັ້ນ, ຢ່າກະວົນກະວາຍວ່າພວກເຮົາຈະກິນຫຍັງ, ຈະດື່ມຫຍັງ ຫຼື ຈະນຸ່ງຫຍັງ, ເພາະວ່າພວກຕ່າງຊາດສະແຫວງຫາສິ່ງຂອງທັງປວງນີ້. ແຕ່ວ່າພະບິດາຂອງທ່ານທັງຫຼາຍຜູ້ຊົງສະຖິດຢູ່ໃນສະຫວັນຊົງຊາບແລ້ວວ່າພວກທ່ານຕ້ອງການສິ່ງທັງປວງເຫຼົ່ານີ້. ແຕ່ກ່ອນອື່ນ, ທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລະ ພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ທ່ານ. ເຫດສະນັ້ນ, ຢ່າກະວົນກະວາຍເຖິງມື້ອື່ນ, ເພາະວ່າມື້ອື່ນຄົງມີການກະວົນກະວາຍສຳລັບມັນເອງ. ຄວາມທຸກໃນວັນໃດກໍພໍແລ້ວໃນວັນນັ້ນ. ນີ້ຄືພະທຳຂອງພະເຈົ້າ. ເຮົາຮ່ວມໃຈກັນອະທິຖານເນາະ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບເຊົ້າວັນນີ້ທີ່ພະອົງໄດ້ໃຫ້ພວກຂ້ານ້ອຍໄດ້ມີຊີວິດຕື່ມອີກມື້ໜຶ່ງ. ຂອບພະຄຸນພະອົງສຳລັບສະຖານທີ່, ເວລາ, ໂອກາດທີ່ພະອົງໄດ້ປະທານໃຫ້ພວກຂ້ານ້ອຍໄດ້ເຂົ້າມາເຕົ້າໂຮມກັນເພື່ອຈະສັນລະເສີນພະອົງໃນເຊົ້າວັນນີ້. ຕໍ່ໄປນີ້ພວກຂ້ານ້ອຍກໍຈະໄດ້ສຶກສາພະວັດຈະນະຂອງພະອົງ. ຂໍພະອົງຊົງເຈີມສະຕິປັນຍາແກ່ຂ້ານ້ອຍຜູ້ທີ່ຈະມາກ່າວ. ຂໍໃຫ້ຂ້ານ້ອຍໄດ້ມີສະຕິປັນຍາທີ່ມາຈາກພະອົງ. ທຸກສິ່ງທຸກຢ່າງທີ່ຂ້ານ້ອຍຈະກ່າວອອກມານັ້ນ ກໍຂໍໃຫ້ອອກມາຈາກພະໂອດຂອງພະອົງ ແລະ ຂໍຊົງເຈີມສະຕິປັນຍາແກ່ທຸກໆທ່ານທີ່ສະດັບຮັບຟັງດ້ວຍເຖີດ. ໃຫ້ເຂົາເຈົ້າໄດ້ມີສະຕິປັນຍາທີ່ມາຈາກພະອົງ, ໃຫ້ເຂົາເຈົ້າໄດ້ເຂົ້າໃຈໃນພະວັດຈະນະຂອງພະອົງ ແລະ ນຳໃຊ້ໃນຊີວິດຂອງເຂົາເຈົ້າໃຫ້ເປັນໄປຕາມນ້ຳພະໄທຂອງພະອົງເຖີດ. ພວກຂ້ານ້ອຍຂໍມອບທຸກສິ່ງໄວ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ພໍ່ແມ່ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ, ໃນພະທຳທີ່ຂ້ານ້ອຍໄດ້ອ່ານໄປເນາະ, ໃນມັດທາຍບົດທີ 6 ຂໍ້ 25 ເຖິງ 34 ເພິ່ນກໍເວົ້າເຖິງເລື່ອງກະວົນກະວາຍເນາະ. ແນ່ນອນທີ່ສຸດແລ້ວມະນຸດເຮົາເນາະ, ມະນຸດເຮົາຢູ່ໃນໂລກນີ້ ເຮົາຕ້ອງມີຄວາມຫຍັງກໍ worry ອັນນັ້ນເນາະ, ເປັນຫ່ວງເປັນໃຍ ເປັນຫ່ວງເນາະ, ຄວາມກັງວົນ ຄວາມກັງວົນ ຄວາມເປັນຫ່ວງວ່າມື້ອື່ນຊິເຮັດຫຍັງ, ມື້ອື່ນນີ້ຊິເປັນແນວໃດເນາະ. ລາງເທື່ອເຮົາວ່າມື້ອື່ນນີ້ຊິເປັນແນວໃດ ເຮົາບໍ່ໄດ້ຮູ້ຈັກເນາະ, ເຮົາບໍ່ໄດ້ຮູ້ຈັກ ແຕ່ວ່າວິນາທີຕໍ່ໄປນີ້ຊິເປັນຫຍັງ ຊິເກີດຂຶ້ນ ແມ່ນຫຍັງຊິເກີດຂຶ້ນເນາະ. ບໍ່ຕ້ອງວ່າເປັນຫ່ວງວ່າມື້ອື່ນຊິເປັນແມ່ນຫຍັງ, ມື້ອື່ນເຮົາຊິເຫັນ. ເພາະສະນັ້ນລະ ມອບໄວ້ກັບພະເຈົ້າເນາະ, ເພາະວ່າມະນຸດເຮົາເປັນແບບຊັ້ນຢູ່ແລ້ວເນາະ, ມີແຕ່ຄວາມເປັນຫ່ວງເປັນໃຍ, ວ່າຊິເຮັດຫຍັງ ຊິຢູ່ແນວໃດ ຊິກິນແນວໃດ ຊິນຸ່ງແນວໃດເນາະ. ຂ້ານ້ອຍຮູ້ຈັກ ກໍບໍ່ໄດ້ຮູ້ຈັກປານນັ້ນເນາະ ແຕ່ວ່າເພິ່ນວ່າສ່ວນຫຼາຍແລ້ວແມ່ນຜູ້ຍິງເນາະ ຜູ້ຍິງເພິ່ນມັກສວຍມັກງາມ ແມ່ນບໍ່? ກ່ອນຊິອອກເຮືອນກໍຕ້ອງໄດ້ແຕ່ງ ໄດ້ຖ່າຍເຄື່ອງ ລາງເທື່ອກໍສອງສາມຊຸດເນາະ ກ່ອນຊິອອກເຮືອນໄດ້ ຖ່າຍໂຕນີ້ແລ້ວກໍເບິ່ງແລ້ວກໍ ໂອ້ຍ ບໍ່ຄັກ. ລາງເທື່ອກໍໄປຖາມຜົວເນາະ ຖາມວ່າ ຂ້ອຍນຸ່ງໂຕນີ້ຄືບໍ່? ຄັນຜົວຕອບບໍ່ຖືກໃຈກັນ ໂອ້ ບໍ່ເອົາ ບໍ່ເອົາ ປ່ຽນໃໝ່ເນາະ. ເພາະສະນັ້ນລະ ຂ້ານ້ອຍບໍ່ໄດ້ວ່າໝົດທຸກຄົນເນາະ ຂ້ານ້ອຍກໍວ່າບາງຄົນ. ຜູ້ຊາຍກໍຊິງ່າຍແດ່ເນາະ ຜູ້ຊາຍກໍໃສ່ປຸບປັບແລ້ວກໍແລ້ວເນາະ ແຕ່ວ່າລາງຄົນກໍຄືກັນເດ້ ເພິ່ນກໍແຕ່ງເດ້ ຜູ້ຊາຍນີ້ ໃສ່ຊຸດໃສ່ເຄື່ອງນຸ່ງແລ້ວກໍເບິ່ງແຫວນເບິ່ງຫຍັງ ຄັນບໍ່ຄັກກໍປ່ຽນໃໝ່ອີກກໍມີເນາະ ຜູ້ຊາຍກໍມີຄືກັນ. ເພາະສະນັ້ນແລ້ວເພິ່ນຈຶ່ງບອກວ່າຢ່າໃຫ້ເຮົາກະວົນກະວາຍເນາະ ໃຫ້ເຮົາຕ້ອງເປັນຫ່ວງຫຼາຍ ເພາະວ່າການນຸ່ງຖືນີ້ມັນກະບໍ່ໄດ້ລື່ນເທົ່າຊີວິດຂອງເຮົາເນາະ ຊີວິດຂອງເຮົາສຳຄັນກວ່າ. ໃນພະຄຳພີເນາະ ທີ່ວ່າຂ້ານ້ອຍໄດ້ອ່ານໄປ ເພິ່ນວ່າເບິ່ງແຕ່ນົກເນາະ ພີ່ນ້ອງ ເບິ່ງແຕ່ນົກໂຕນ້ອຍໆ ມັນບໍ່ໄດ້ປູກ ບໍ່ໄດ້ຝັງ ບໍ່ໄດ້ເກັບ ບໍ່ໄດ້ກ່ຽວ ແຕ່ວ່າພະເຈົ້າກໍຊົງລ້ຽງດູເນາະ. ບໍ່ເຫັນວ່ານົກຂາດອາຫານເນາະ ບໍ່ເຫັນວ່ານົກເປັນໂລກຂາດອາຫານແລ້ວຕາຍກັນບັກຫຼາຍເປັນກອງຢູ່ ບໍ່ມີເນາະ. ນົກໂຕໃດມັນກະອຸດົມສົມບູນເນາະ ມັນມີຢູ່ມີກິນ. ບັດນີ້ມີແຕ່ໃຜເປັນໂລກຂາດອາຫານ? ມີແຕ່ມະນຸດແມ່ນບໍ່ ພໍ່ແມ່ພີ່ນ້ອງ? Especially ຢູ່ໃນປະເທດອາຟຣິກາເນາະ ເຂົາເຈົ້າຊິເປັນໂລກຂາດອາຫານ ເຂົາເຈົ້າອຶດຢາກ ເພາະວ່າເປັນແຫ້ງແລ້ງເນາະ. ເພາະສະນັ້ນ ມີແຕ່ມະນຸດເຮົາ ເພາະວ່າມະນຸດເຮົາກະວົນກະວາຍເນາະ ຫຼາຍ. ເພາະສະນັ້ນເພິ່ນວ່າ ຂະໜາດນົກເນາະ ນົກປ່າ ພະເຈົ້າກໍຍັງລ້ຽງດູແລ້ວ ມະນຸດເຮົາປະເສີດກວ່ານົກຫຼາຍ. ມະນຸດເຮົາເປັນລູກຂອງພະເຈົ້າເນາະ ເປັນບຸດຂອງພະເຈົ້າ. ເພາະສະນັ້ນພະເຈົ້າກໍຈະລ້ຽງດູເຮົາຄືກັນ ພະເຈົ້າກໍຈະເບິ່ງເຮົາຕະຫຼອດ ຢ່າໃຫ້ເຮົາກະວົນກະວາຍເນາະ. ຂໍ້ທີ 27 ວ່າ ມີໃຜໃນພວກທ່ານໂດຍຄວາມກະວົນກະວາຍອາດຕໍ່ຊີວິດຂອງຕົນໃຫ້ຍາວອອກໄປອີກຈັກສອກໜຶ່ງໄດ້ຫຼື? ພໍ່ແມ່ພີ່ນ້ອງ ຄັນເຮົາຄິດຢ້ານ ຄິດວ່າອາຍຸເຮົານີ້ມັນສັ້ນໂພດເນາະ ຢາກຕໍ່ອາຍຸອີກ ກະວົນກະວາຍໄປ ຊິຕໍ່ອາຍຸເຮົາອີກ ຍາວໄປອີກສອກໜຶ່ງ ໄດ້ບໍ່? ບໍ່ໄດ້. ຕາມທີ່ເຂົາເຈົ້າຮຽນມາເນາະ ເຂົາເຈົ້າ ອັນນັ້ນແມ່ນກໍຄົ້ນຄວ້າເນາະ ເຂົາເຈົ້າຄົ້ນຄວ້າມາ ຄັນກະວົນກະວາຍຫັ້ນແຮ່ງອາຍຸສັ້ນໄປອີກຊ້ຳເນາະ ບໍ່ໄດ້ເປັນຕໍ່ອາຍຸເດ້. ຄັນເຮົາມີຄວາມອຸກອັ່ງ ມີຄວາມກະວົນກະວາຍຫຼາຍຫັ້ນ ແຮ່ງອາຍຸສັ້ນ ທີ່ເຂົາເຈົ້າໄດ້ study ມາເນາະ ເຂົາເຈົ້າໄດ້ຄົ້ນຄວ້າມາ. ເພາະສະນັ້ນແລ້ວບໍ່ມີປະໂຫຍດຫຍັງທີ່ຈະກະວົນກະວາຍໄປເນາະ. ໃນປະເທດລາວເນາະ ແຕ່ກີ້ຂ້ານ້ອຍເຄີຍເຫັນ ແຕ່ກີ້ຂ້ານ້ອຍເຄີຍເຫັນ ຕອນບວດຢູ່ເນາະ ມີເຂົາເຈົ້າໄປສູດເດ້ ເຂົາເຈົ້າໄປສູດຫົດນ້ຳໃຫ້ຕໍ່ອາຍຸ ເພິ່ນວ່າ. ຂ້ານ້ອຍວ່າ ປ້າ ຄືເກັ່ງແທ້ເນາະ. ແຕ່ກີ້ຂ້ານ້ອຍກໍບໍ່ຮູ້ຈັກເນາະ ດຽວນີ້ຂ້ານ້ອຍມາຄິດເບິ່ງ ຂ້ານ້ອຍ ປ້າໂທ້ ຄືຊິເກັ່ງແທ້ ສູດໃຫ້ຕໍ່ອາຍຸກໍໄດ້. ເພິ່ນວ່າ ໄປຫາໝໍດູເນາະ ໝໍດູແລ້ວກໍວ່າ ໂອ້ ເຈົ້າອາຍຸໝົດແລ້ວ ອາຍຸ ຕ້ອງໄດ້ໄປສູດຫົດນ້ຳຕໍ່ອາຍຸ ວ່າຊັ້ນເດ. ໄປສູດແລ້ວຕໍ່ອາຍຸໄດ້ອີກພຸ້ນນະ. ນ້ອຍວ່າ ປ້າ ຄືເກັ່ງແທ້ເນາະ. ແຕ່ກີ້ກໍບໍ່ຮູ້ເນາະ ເຮົາບໍ່ຮູ້ຈັກພະເຈົ້າ ເຮົາກໍວ່າ ໂອ້ ເຊື່ອນຳພະເຈົ້າເນາະ. ແຕ່ວ່າເຮົາມາຮູ້ພະເຈົ້າແລ້ວ ເຮົາວ່າ ແມ່ນໃຜຊິຕໍ່ອາຍຸໄດ້ເນາະ ຢູ່ໃນໂລກນີ້? ມີແຕ່ພະເຈົ້າໃຫ້ມາເທົ່າໃດກໍເທົ່ານັ້ນເນາະ ຮອດເວລາແລ້ວກໍເຮົາກໍຕ້ອງໄດ້ໄປເນາະ. ເພາະສະນັ້ນເພິ່ນວ່າບໍ່ໃຫ້ກະວົນກະວາຍ ບໍ່ຕໍ່ອາຍຸຂອງເຮົາໄດ້ເນາະ. ເປັນຊັ້ນໃດທ່ານທັງຫຼາຍຈຶ່ງກະວົນກະວາຍເຖິງເຄື່ອງນຸ່ງຫົ່ມ? ຈົ່ງສັງເກດເບິ່ງດອກໄມ້ໃນທົ່ງຫຍ້າ ວ່າມັນຈະເລີນເຕີບໂຕຂຶ້ນຢ່າງໃດເນາະ. ອັນນີ້ກໍເພິ່ນເວົ້າເລື່ອງກະສັດໂຊໂລໂມນເນາະ. ກະສັດໂຊໂລໂມນໃນສະໄໝນັ້ນເປັນຜູ້ທີ່ຮັ່ງມີທີ່ສຸດເນາະ. ເຄື່ອງຊົງຂອງເພິ່ນ ເຄື່ອງຊົງຂອງເພິ່ນ ມີແຕ່ຂອງດີໆເນາະ, ມີແຕ່ປະເທດອື່ນເອົາມາໃຫ້ ມາຖວາຍໃຫ້ເພິ່ນ. ເຄື່ອງຜ້າໄໝ ຜ້າແມ່ນ ມີແຕ່ຂອງດີໆ ຂອງເພິ່ນໃສ່ແລ້ວເຕັມຍົດນີ້ ບັກງາມໆ ມີແຕ່ຂອງແພງໆ ຂອງດີໆ ຂອງງາມໆ. ແຕ່ວ່າບັດນີ້ເພິ່ນວ່າແນວໃດ? ເພິ່ນວ່າ ກະສັດໂຊໂລໂມນ ຂະໜາດຊົງເຄື່ອງເຕັມບໍລິບູນແລ້ວ ຍັງບໍ່ເທົ່າງາມ ຍັງບໍ່ງາມເທົ່າດອກຫຍ້າອີກດອກໜຶ່ງເນາະ, ບໍ່ສ່ຳກັບດອກຫຍ້າດອກໜຶ່ງທີ່ພະເຈົ້າສ້າງມາ. ເພາະສະນັ້ນແລ້ວ ບໍ່ໃຫ້ເຮົາກະວົນກະວາຍນຳເຄື່ອງນຸ່ງເນາະ, ນຳເຄື່ອງນຸ່ງຖື, ເພາະວ່າຊີວິດເຮົາກໍມີຄ່າຫຼາຍກວ່າເຄື່ອງນຸ່ງຫົ່ມເນາະ. ເພິ່ນວ່ານີ້ ຖ້າພະເຈົ້າຊົງຕົກແຕ່ງຫຍ້າທີ່ທົ່ງຢ່າງນັ້ນ, ຊຶ່ງຢູ່ມື້ນີ້ ແລະ ມື້ໜ້າຕ້ອງໄດ້ຖິ້ມໃສ່ເຕົາໄຟ. ໂອ້ ຜູ້ມີຄວາມເຊື່ອນ້ອຍ, ພະອົງຈະບໍ່ຕົກແຕ່ງທ່ານຫຼາຍກວ່ານັ້ນອີກຫຼື? ພະເຈົ້າຈະໃຫ້ເຮົາຫຼາຍກວ່າເຮົາຄິດອີກ ພໍ່ແມ່ພີ່ນ້ອງເນາະ, ທີ່ເຮົາຄິດບໍ່ໄດ້ວ່າພະເຈົ້າຊິໃຫ້ເຮົາຫຼາຍປານນີ້ເນາະ. ພໍ່ແມ່ພີ່ນ້ອງຄິດເບິ່ງວ່າພະເຈົ້າໃຫ້ເຮົາທຸກວັນເນາະ, ທຸກໆວິນາທີ, ເພາະວ່າອາກາດທີ່ພວກເຮົາຫັນໃຈແມ່ນຂອງພະເຈົ້າເດ້, ພະເຈົ້າເອົາໃຫ້ເຮົາ. ຄັນວ່າເຮົາໄດ້ຊື້ນີ້ເສັດເນາະ, ທຸກເລີຍແຫຼະ, ໄດ້ຊື້ອາກາດ. ລາງເທື່ອສິ່ງເລັກໆນ້ອຍໆທີ່ເຮົາໄດ້ມອງຂ້າມເນາະ, ເຮົາບໍ່ໄດ້ຮູ້ຈັກຊ້ຳວ່າແມ່ນພະເຈົ້າເອົາໃຫ້ເຮົາ, ແຕ່ພະເຈົ້າເອົາໃຫ້ເຮົາຕະຫຼອດເນາະ. ພະເຈົ້າເພິ່ນປະທານທຸກຢ່າງໃຫ້ເຮົາຕະຫຼອດ. ບັດນີ້ເວົ້າເລື່ອງທີ່ວ່າເຮົາຢາກໄດ້ເນາະ, ຢາກໄດ້ສິ່ງນັ້ນສິ່ງນີ້, ຂໍສິ່ງນັ້ນສິ່ງນີ້ຈາກພະເຈົ້າ. ພະເຈົ້າເພິ່ນໄດ້ວ່າ ຂໍ້ທີ 32 ເພິ່ນວ່າຄົນຕ່າງຊາດເຂົາເຈົ້າກໍຂໍຄືກັນເນາະ. ອັນນີ້ແມ່ນພະຄຳພີທີ່ວ່າເພິ່ນເວົ້າໃນເລື່ອງແຕ່ກີ້ ໃນທີ່ຂ່າວມີແຕ່ຄົນອິດສະຣາເອນເປັນຄົນຂອງພະເຈົ້າເນາະ. ເພິ່ນຈຶ່ງວ່າຄົນຕ່າງຊາດເຂົາເຈົ້າກໍຂໍນຳພະເຈົ້າຄືກັນ. ເພິ່ນວ່າ ຂໍ້ທີ 33 ເພິ່ນວ່າແນວໃດ? ເພິ່ນວ່າ ແຕ່ກ່ອນອື່ນທ່ານທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ. ໃນເພງພວກເຮົາກໍຮ້ອງເນາະ, ຈົ່ງສະແຫວງຫາແຜ່ນດິນຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ກ່ອນທຸກສິ່ງທຸກຢ່າງທັງນັ້ນ. ຖ້າເຮົາສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງກ່ອນ, ແລະ ພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ທ່ານ. ເຫດສະນັ້ນຢ່າກະວົນກະວາຍເຖິງມື້ອື່ນ, ເພາະວ່າມື້ອື່ນມີການກະວົນກະວາຍສຳລັບມັນເອງຢູ່ແລ້ວເນາະ. ເພາະສະນັ້ນ ຖ້າເຮົາສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ນັ້ນກໍຄືວ່າເຊື່ອໃນພະອົງ, ເຊື່ອ ແລະ ວາງໃຈເນາະ, ເຊື່ອ ແລະ ວາງໃຈ, ເຊື່ອ ແລະ ຟັງຄວາມ. ພະເຈົ້າບອກໃຫ້ເຮັດສິ່ງໃດ ເຮົາກໍຕ້ອງໄດ້ເຮັດເນາະ, ເພາະວ່າເຮົາຟັງຄວາມ ແມ່ນບໍ່? ແລະ ພະເຈົ້າຈະປະທານໃຫ້ທຸກຢ່າງເນາະ ພີ່ນ້ອງ ທີ່ເຮົາຕ້ອງການຈະຢູ່ໃຊ້ຊີວິດຢູ່ໃນໂລກນີ້, ພະອົງຈະປະທານໃຫ້ໝົດສິ່ງທີ່ເຮົາຕ້ອງການໃຊ້ຢູ່ໃນໂລກນີ້ເນາະ. ເຫດສະນັ້ນຢ່າກະວົນກະວາຍເຖິງມື້ອື່ນ, ເພາະວ່າມື້ອື່ນຄົງມີການກະວົນກະວາຍສຳລັບມັນເອງ. ຄວາມທຸກໃນວັນໃດກໍພໍແລ້ວໃນວັນນັ້ນ. ວ່າພີ່ນ້ອງ ບໍ່ໃຫ້ວ່າກະວົນກະວາຍ. ເພາະສະນັ້ນເນາະ ວ່າມື້ອື່ນຊິເຮັດຫຍັງ, ມື້ອື່ນຊິກິນຫຍັງ, ເພາະພະເຈົ້າປະທານໃຫ້ເຮົາຫຼາຍເນາະ ຂອງກິນ ພໍ່ແມ່ພີ່ນ້ອງ. ຮອດຊິບໍ່ຮູ້ວ່າຊິກິນຫຍັງຊ້ຳ, ໄປໄຂເບິ່ງຕູ້ເຢັນ, ໄປໄຂເບິ່ງວ່າ ໂອ້ ຊິກິນແມ່ນຫຍັງດີ. ເວົ້າຄືວ່າບໍ່ມີຫຍັງເນາະ, ແຕ່ວ່າມີເຕັມຢູ່ໃນຕູ້ເຢັນນັ້ນ, ແຕ່ບໍ່ຮູ້ວ່າຊິກິນຫຍັງ, ເພາະວ່າມັນຫຼາຍເນາະ. ບໍ່ຄືທີ່ວ່າຄົນທີ່ວ່າເຂົາເຈົ້າຫາເຊົ້າກິນຄ່ຳເນາະ ຢູ່ທີ່ປະເທດລາວ ທີ່ວ່າເຂົາເຈົ້າໄປເຮັດໄຮ່ເຮັດສວນຈັ່ງຊີ້ເນາະ ມື້ເຂົາເຈົ້າອອກໄປ ເຂົາເຈົ້າຕ້ອງໄດ້ຊອກຫາຂອງກິນ ເຮັດວຽກບັກເມື່ອຍໆ ແລ້ວກໍຍັງໄດ້ຊອກຫາເກັບຜັກເກັບຫຍ້າມາແກງກິນ ກິນສວຍເນາະ ຜັກຕອນສວຍ ເຂົາເຈົ້າກໍໄດ້ມາ ແລ້ວກໍມາໜ້າທີ່ຊິມີກິນໂລດບໍ່ ຍັງມາຄົວກິນຢູ່ ເມື່ອຍພໍແຮງແລ້ວເນາະ ມາຄົວກິນ ແລ້ວກໍກິນເຂົ້າສວຍ ແລ້ວກໍໄປເຮັດວຽກອີກ ເພິ່ນກັບໄປເຮັດວຽກ ຕອນແລງມາບັດນີ້ກໍໄດ້ຫາອີກເດ້ ຫາແລ້ວກໍກັບມາບ້ານ ແລ້ວກໍມາຄົວກິນຢູ່ບ້ານ ພໍ່ແມ່ພີ່ນ້ອງ ມັນຍາກຫຼາຍ ມັນບໍ່ຄືທີ່ວ່າພະເຈົ້າໄດ້ເອົາພວກເຮົາມາຢູ່ທີ່ນີ້ເນາະ ທີ່ອຸດົມສົມບູນ ທີ່ແບບວ່າແຜ່ນດິນທີ່ພະເຈົ້າໄດ້ສັນຍາເນາະ ເຮົາມາທີ່ນີ້ ເຮົາບໍ່ໄດ້ເຮັດໄປຊັ້ນເນາະ ບໍ່ໄດ້ຕື່ນເຊົ້າມາ ໂອ້ ບໍ່ມີຫຍັງກິນ ຈະຕ້ອງໄດ້ໄປຫາກ່ອນ ຈັ່ງຊິໄດ້ກິນເນາະ ສວຍມາກໍຕ້ອງໄດ້ໄປຫາກ່ອນ ຈັ່ງຊິໄດ້ກິນ ເພາະເຮົາມີຄົບທຸກສິ່ງຢ່າງເນາະ ພະເຈົ້າຊົງປະທານໃຫ້ເຮົາ ເພາະສະນັ້ນແລ້ວໃຫ້ເຮົາຈົ່ງສະແຫວງຫາລາຊະແຜ່ນດິນຂອງພະອົງ ແລະກະຄວາມຊອບທຳຂອງພະອົງເນາະກ່ອນ ແລະພະອົງຈະປະທານທຸກສິ່ງທຸກຢ່າງໃຫ້ແກ່ເຮົາ ສິ່ງທີ່ເຮົາຕ້ອງການໃຊ້ໃນເມື່ອທີ່ເຮົາຢູ່ໃນໂລກແຫ່ງນີ້ເນາະ ຈົນກວ່າພະອົງຈະສະເດັດກັບມາຮັບເອົາພວກເຮົາໄປຢູ່ກັບພະອົງອີກເນາະ ເອເມນ ເຮົາຮ່ວມໃຈກັນອະທິຖານເນາະ ສາທຸການແດ່ພະລາຊາເຈົ້າ ຂອບພະຄຸນພະອົງສຳລັບພະວັດຈະນະຂອງພະອົງໃນເຊົ້າວັນນີ້ ຂໍໃຫ້ພວກຂ້ານ້ອຍຈົ່ງຈົດຈຳເອົາຄຳສອນຂອງພະອົງນີ້ໄປໃຊ້ໃນຊີວິດຂອງພວກຂ້ານ້ອຍ ໃຫ້ເປັນໄປຕາມນ້ຳພະໄທຂອງພະອົງ ໃຫ້ພວກຂ້ານ້ອຍຈົ່ງໄດ້ຢູ່ຕິດຕາມພະອົງຕະຫຼອດໄປ ຂໍຢ່າໃຫ້ພວກຂ້ານ້ອຍໄດ້ຫຼົງທາງອອກຈາກພະອົງເລີຍ ພວກຂ້ານ້ອຍຮັກພະອົງ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ ເອເມນ. ໄປເປັນສິນມະຫາສະໜິດເນາະ. ຢູ່ພຸ້ນແມ່ນ ໃຫ້ພີ່ນ້ອງທີ່ຮັກໃນອົງພະເຢຊູຄຣິດເຈົ້າ ນີ້ຄືໂຕະຂອງອົງພະເຢຊູຄຣິດ ເພິ່ນໄດ້ຕັ້ງຂຶ້ນໄວ້ເພື່ອເຮົາທຸກໆຄົນ ແລະ ພະອົງເຊີນພວກເຮົາທຸກໆຄົນໃຫ້ມາຮັບເອົາຂອງຂວັນອັນລ້ຳຄ່າທີ່ພະອົງໄດ້ມີໃຫ້ແກ່ເຮົານີ້. ໃນຄືນທີ່ພະເຢຊູເຈົ້າຈະຊົງຖືກທໍລະຍົດນັ້ນ ພະອົງໄດ້ຊົງຈັບເອົາເຂົ້າຈີ່ຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງຫັກເຂົ້າຈີ່ນັ້ນ ແລະ ຍື່ນໃຫ້ສາວົກຂອງພະອົງ ແລະ ຊົງກ່າວວ່າ ນີ້ຄືກາຍຂອງເຮົາທີ່ຫັກອອກເພື່ອເຈົ້າທັງຫຼາຍ ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ຢ່າງດຽວກັນນັ້ນ ພະອົງໄດ້ຊົງຈັບເອົາຈອກຂຶ້ນມາ ແລະ ເມື່ອໂມທະນາຂອບພະຄຸນແລ້ວ ພະອົງຊົງກ່າວວ່າ ນີ້ຄືພັນທະສັນຍາອັນໃໝ່ທີ່ເຮົາໄດ້ມີໃຫ້ແກ່ເຈົ້າ ຄືພະໂລຫິດຂອງເຮົາເອງທີ່ຫຼັ່ງໄຫຼບົນໄມ້ກາງແຂນເພື່ອຄວາມຜິດບາບຂອງເຈົ້າທັງຫຼາຍ. ຈົ່ງເຮັດສິ່ງນີ້ເພື່ອເປັນການລະນຶກເຖິງເຮົາ. ແລະ ທຸກໆຄັ້ງທີ່ເຮົາໄດ້ກິນ ແລະ ດື່ມຈາກຈອກນີ້ ຈົ່ງໃຫ້ເຮົາກິນ ແລະ ດື່ມ ເພື່ອເປັນການລະນຶກເຖິງອົງພະເຢຊູຄຣິດເຈົ້າ ຈົນກວ່າພະອົງຈະສະເດັດກັບມາຫາພວກເຮົາອີກ. ອາເມນ. ເຮົາຮ່ວມໃຈກັນອະທິຖານ. ສາທຸການແດ່ພະລາຊາເຈົ້າ, ຂອບພະຄຸນພະອົງສຳລັບພະໂລຫິດ ແລະ ພະກາຍຂອງພະອົງທີ່ໄດ້ສິ້ນພະຊົນບົນໄມ້ກາງແຂນເພື່ອຄວາມຜິດບາບຂອງລູກທັງຫຼາຍ. ຂອບພະຄຸນສຳລັບຄວາມຮັກຄວາມເມດຕາຂອງພະອົງທີ່ມີແກ່ພວກຂ້ານ້ອຍທຸກໆຄົນ. ຂອບພະຄຸນສຳລັບການດູແລຂອງພະອົງທີ່ມີໃຫ້ກັບພວກຂ້ານ້ອຍທຸກໆຄົນ. ພວກຂ້ານ້ອຍຮັກພະອົງ ແລະ ອະທິຖານມອບທຸກສິ່ງໃຫ້ກັບພະອົງໃນພະນາມຂອງອົງພະມະຫາເຢຊູຄຣິດເຈົ້າ. ເອເມນ. ຕຳບັກຫຸ່ງປີ້ງປາເດ້ ເປັນຕາແຊບເນາະ. ຂໍເຊີນພໍ່ແມ່ພີ່ນ້ອງມາກິນຕຳບັກຫຸ່ງ ເຂົ້າໃນຫັ້ນ ໃນ ໃຫ້ສຸກນີ້ຄືພະກາຍຂອງພະຄຣິດ ຫັກອອກໄປສຸກ. ນີ້ຄືພະກາຍຂອງພະຄຣິດ ຫັກອອກໄປ. ໜາວໂພດ ຫຼົງທາງ ໃສ ນີ້ແມ່ນພະກາຍຂອງຄຣິດອອກໄປ ນີ້ແມ່ນພະເລືອດຂອງຄຣິດໄຫຼອອກໄປ. ຂໍໂອກາດ. ພະຄຸນ, ຄວາມຮັກ ແລະ ສັນຕິສຸກທີ່ມາຈາກອົງພະເຢຊູຄຣິດເຈົ້າ ຈົ່ງສະຖິດຢູ່ກັບພໍ່ແມ່ພີ່ນ້ອງທຸກໆທ່ານຕະຫຼອດໄປ. ອາເມນ. Welcome.